ມື້ນີ້ເປັນມື້ທີສອງກັບການເຮັດທາງເຮັດຫຍັງ ແຕ່ວ່າມື້ນີ້ເປັນມື້ຂຸດຂຸມທຸກຄົນເດີ. ເອົາ ສະບາຍດີທຸກຄົນ ແລະກໍສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເກບັນຕາ. ອັນນີ້ຄືອຸປະກອນ ບໍ່ວ່າຊິເປັນໜໍ່ເປັນສຽມ ມີຫຍັງ ຈັກ ສີຕອກ ສີຕິນ ຄົບຊຸດເລີຍ. ເອົາ ຕ້ອງໄດ້ຖືລົດໄຖແຫຼະ ກະຕິກເດາະງວຍ ເອາະໜອງ ເອາະເດາະໜອງ. ເອົາ ເຮະ ໃນເລີຍ. ເອົາ ນັ້ນ ປຣຸງກິນທູເຈີ ປຣຸງກິນ. ບານະໄປນະ ໝູປຣຸງປົນນະ ເດີງຕຽມໃຫ້ ຕຽມເຕະຈຸກຸເຈີນະ. ຢາແມັດ ຄັນຕະກຸຕຸເຕະນະ ປຣຸງເກັບລະ. ປະເລະ ປະເລະ ປະເລະລະບຶ. ເບະກະລະກວຍຕັງກາຢະ. ໄປ. ເພາະໃຫ້ ເພາະໃຫ້ປົນນຳຕຸ ຈິຊາກເຈີ ແນ່ໆໆ ກະແຈລົດແນ່. ແນ່ ຈໍດອງກີລາໄດ້ຕູບເດ້ ແນ່ ຕະຕະຕະໃຫ້ ນີ້ໆ ນີ້ໆ ໄຫວເລີຍ. ໃນ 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 ໃນ. ມັນໜ້າຈະແມ່ນຢູ່ຈຸດນີ້ແຫຼະ. ໄວ້ໃຫ້ຈັກຮັກສາໄວ້. ນີ້ແຫຼະທີມງານເຮົາຄືເກົ່າ. ເຈີຫົວໂພນບາດນີ້. ເອົາ. ມື້ວານນີ້ກະຫາກະໄດ້ສີ່ຂຸມ ທັງເບິດມີ 12 ຂຸມນະ. ສຳລັບຫຼັກຍາວ 12 ແມັດນີ້ມີ 12 ຂຸມ. ຕອນນີ້ເຮົາກໍຍັງເຫຼືອແປດຂຸມ. ເຮົາກໍຈະແບ່ງເປັນກຸ່ມເດ້. ໃນເລີ ໃນຫຼັກກະໃນເຈົ້າ ໃນຂະໜາດຕໍ່ແຕ່ກະບານຫຼັກ ກິນເຫຍຫຼັກ ຫຼັກກະກີມານຳເດ້. ເອົາເລີຍ ເລີຍ ກີນາຕ້ອຍຫຼັກ ກຳລັງຢູ່ໃນຂັ້ນຕອນຂຸດເລີຍຕອນນີ້. ໄດ້ ໄດ້. ປຣາ ແນະ ລັດແນະ ເອົາ ນາກະລັກນູເຈາະເລີຍ ເຈີນູເຈາະນູຍິງຊາຍເມືອໃນຈູ. ຂຸມໜຶ່ງນະແລ້ວ ແລ້ວຕອນນີ້ເຮົາມາຕໍ່ເປັນຂຸມທີສອງ. ສຽງຈັກກະຈັນ ໂອ້ ກຣໍຢາວກະເປັດເດີ. ກຸ່ມລະສີ່ຄົນ ທີມງານເຮົາສີ່ຄົນນີ້ແຫຼະ. ເອົາ. ກີ້ແລ້ວ ຫົວເຈີ ຜ່ານໄປເປັນຫຼາຍນາທີນະ ຕອນນີ້ກໍໜ້າຈະເກືອບ 10 ໂມງ ສຽງຈັກກະຈັ່ນກຳລັງຮ້ອງເລີຍ. ພຸ້ນມັນໜ້າຈະແມ່ນມັນແປນເບິດແລ້ວ ເຂົາເຈົ້າໄດ້ບັກກົກໄມ້ໃຫຍ່ ສາຍທາງກໍໜ້າຈະແມ່ນຈຸດນີ້ແຫຼະ. ກົກໄມ້ດູ່ກໍບໍ່ໄດ້ຖືກອີກໂຕນີ້ ໜ້າຈະແມ່ນລົດບ່າວເຄແຫຼະໂຕນີ້. ແລ້ວຕອນນີ້ກຳລັງຂີ່ມໍເຕີໄຊເມືອບ້ານ ກໍຖືວ່າຍັງບໍ່ທັນໄດ້ແລ້ວນະ. ຫຼັກສູງກໍຖືວ່າແລ້ວແລ້ວ ຍັງເຫຼືອຫຼັກຕ່ຳ ຫົກເຈັດຫຼັກນີ້ແຫຼະ ຫຼັກຕ່ຳ. ຊ່ວງນີ້ນະ ບໍ່ຄ່ອຍໄດ້ມີເວລາໄປໃສເລີຍນະ ຢູ່ແຕ່ໝູ່ບ້ານນີ້ແຫຼະ ທຸກຄົນເອີຍ. ນີ້ມັນໜ້າຈະແມ່ນເຄື່ອງຂອງເຂົາເຈົ້າ ເຄື່ອງຂອງຄົນທີ່ມາເຮັດກໍ່ສ້າງໄຟຟ້ານີ້ແຫຼະ ເຂົາເຈົ້າໜ້າຈະນອນຢູ່ນີ້ເລີຍ. ອັນນີ້ໜ້າຈະແມ່ນທີມງານໄຟຟ້າເບິດ ເຂົາເຈົ້າມາພັກຜ່ອນຢູ່ນີ້. ຕອນນີ້ກໍໄດ້ຂີ່ລົດໄຖ ຫຼັງຈາກທີ່ຂຸດຂຸມແລ້ວ ພາກັນຂີ່ລົດໄຖແບບນີ້ ກຳລັງຊິໄປເກັບກ້ອນຫີນສ່ຳແຂນນີ້ແຫຼະນະ ເຂົາເຈົ້າຊິລົງຂຸມນະ ຊິເທປູນເທຫຍັງ ຕ້ອງໄປເກັບກ້ອນຫີນເລີຍຕອນນີ້. ດອກ ໄປຢອກ ຢອກ. ໜ້າຈະມາຮອດບ່ອນຈຸດທີ່ເຮົາຈະເກັບກ້ອນຫີນ ກ້ອນຫີນນ້ອຍໆນີ້ແຫຼະ ສ່ຳແຂນນະ. ທາງຈຸວິຊາການໄຟຟ້າເພິ່ນຢາກໄດ້ກ້ອນຫີນ ກໍເລີຍໄປຫາເກັບເອົາ ເພາະວ່າເຂົາເຈົ້າຊິເທພື້ນຂຸມນະ ເຂົາເຈົ້າຕ້ອງເອົາລົງກ້ອນຫີນກ່ອນ. ເຮີ້ຍ ຈອດກີ້ເລີຍ. ໂອ້ ເລັວ ໄປເລີຍ ໄປເລີຍ. ໄປ ໄປ ໄປ. ເອີ ໂອເຄ ໂອເຄ ໂຕເອັດເກກະດາດາແມ່ນໆ ແຖວນີ້ຕະເອີຍ. ຜ່ານໄປເປັນ 1 ຊົ່ວໂມງແລ້ວເດ້ 10 ໂມງກັບ 50 ນາທີ ບໍ່ຮອດ 1 ຊົ່ວໂມງດອກ ປະມານ 30-40 ນາທີແຫຼະ. ຕອນນີ້ເຮົາກໍໄດ້ເກັບຫຼາຍແລ້ວຢູ່ໃນລົດໄຖ ພາກັນຕິດລົດເມືອບາດນີ້. ອັດວາວ ມັນກໍໜັກກໍເກືອບ 400-500 ໂລໄດ້ຢູ່ໃນຫັ້ນ ມີແຕ່ຂີ້ຫີນເລີຍ. ເອີຍ ຂະໜາດເກຍໜຶ່ງກໍມັນເກືອບບໍ່ຂຶ້ນນະ ເບິ່ງເດ້. ສ່ຳແຂນແລ້ວຕົວນີ້ນະ. ກວດໄດ້ ກວດໄດ້. ເຂົ້າໝູ່ໄປເອົາຫີນກະຖືວ່າບໍ່ໄດ້ຂຸດນະ ເຂົາເຈົ້າກະຢູ່ນີ້ກະໜ້າຈະຂຸດເລີຍ. ອັນນີ້ໜ້າຈະແມ່ນຂຸດຫຼັກຕ່ຳເດ້ ຫຼັກຕ່ຳກະແມັດໜຶ່ງ ບໍ່ເລິກດອກຫຼັກຕ່ຳ. ເຈົ້າກະກຳລັງຂຸດເລີຍ ຫຼັກຕ່ຳ ແລ້ວກະຊາຍຈອງ ຫຼັກຕ່ຳ ແລ້ວກະຊາຍຈອງນະ. ໂອ້ ຕອນນີ້ໜ້າຈະຮອດບ້ານແລ້ວທຸກຄົນເອີຍ. ໂອ້ ປວດເມື່ອຍພີ່ນ້ອງເອີຍ. ກຳລັງຊິລຸຍໄປເບິ່ງທີ່ທີມງານເຂົາຂຸດຂຸມ ເຂົາເຈົ້າກໍໜ້າຈະຂຸດກ່ອນ. ແມ່ນຫຍັງ 40 ກັບ 75 ມາສົ່ງເຄື່ອງ ພໍ່ຄ້າຂາຍເຄື່ອງ ແລ້ວມາສົ່ງເຄື່ອງເຖິງທີ່ເລີຍ. ມາ ລຸຍຕໍ່ ເຂົາເຈົ້າກໍໜ້າຈະພັກຜ່ອນກິນເຂົ້າ ເຮົາມາຮອດນີ້ ຫຼັງຈາກທີ່ໄປເອົາອັນນັ້ນ ໄປເອົາໂງ່ນຫີນແລ້ວ ໜ້າຈະລຸຍຕໍ່ເລີຍ. ພໍດີເລີຍໃນພະຍາພັນ ໂຈ້ຍ ກູຄິດຊື່ນ້ອງທຸກວັນເລີຍ ແຢດ ແຢດເລີຍ. ຫຼັງຈາກທີ່ຂຸດຂຸມແລ້ວເຮົາມາຕໍ່ ແລ້ວຫຼັງຈາກທີ່ເກັບກ້ອນຫີນນ້ອຍໆ ຕອນນີ້ເຮົາມາຕໍ່ຂຸດຂຸມເປັນຫຼັກຕ່ຳເລີຍໂຕນີ້ນະ ມາຂຸດຫຼັກຕ່ຳ. ທາງທີມງານເພິ່ນ ເພິ່ນຈະແຈກຂອງຫວານໃຫ້. ເອົາ ຂອບໃຈ ຂອບໃຈ. ຈູລູນະ ເຕລົບເລີ. ເພິ່ນມາແຈກຂອງຫວານໃຫ້ໄດ້ທຸກຄົນນະ. ຂຸມໂຕນີ້ ຕອນນີ້ກໍ 11 ໂມງ ໃກ້ຊິຮອດເວລາພັກຜ່ອນ. ໃຫ້ມັນເລິກໂຕນີ້ ອັນນີ້ກໍມັນບໍ່ເລິກດອກ ແມັດໜຶ່ງ ຮອດແມັດໜຶ່ງເຮົາຈະໄດ້ພັກຜ່ອນເລີຍ. ເລິກກໍໜ້າຈະຮອດແມັດໜຶ່ງແລ້ວ. ອັນນີ້ໜ້າຈະແມ່ນຊາຍຈອງ. ພັກຜ່ອນກ່ອນ ຕອນນີ້ 11 ໂມງ ກິນເຂົ້າກິນນ້ຳກ່ອນທຸກຄົນເອີຍ. ຫຼັງອັນ 1 ໂມງລະເລີ່ມຕົ້ນອີກ ເລີ່ມຕົ້ນອີກ ເລີ່ມ 1 ໂມງກໍຖືວ່ານັ້ນເລີຍ. ທາງພຸ້ນກໍກຳລັງລົດແມັກໂຄ ຫຼືວ່າລົດຈົກ ເຂົາເຈົ້າຈົກດິນເຮັດທາງອີ່ຫຍັງ. ຕອນນີ້ບ່າວເຄຊິລົງໄປເບິ່ງລົດຈົກກ່ອນ. ອັນນີ້ແມ່ນບ່ອນພະນັກງານໄຟຟ້າເຂົາເຈົ້າມານອນຢູ່ນີ້ແຫຼະນະ ນອນຢູ່ຕາລາງເຮືອນນີ້ເລີຍ. ຈຸທີມງານທີ່ເຮັດໄຟຟ້າ ສ້າງໄຟຟ້າໝູ່ບ້ານບ່າວເຄທຸກຄົນນະ. ເດ້ ເຄື່ອງຂອງເຂົາເຈົ້າ ບໍ່ວ່າຊິເປັນປູນອີ່ຫຍັງເລີຍແຖວນີ້ນະ. ຕອນນີ້ກໍຊິລົງເບິ່ງອັນນ່າ ລົງເບິ່ງລົດກ່ອນ ລົດແມັກໂຄ ໃຫ້ທຸກຄົນໄດ້ເບິ່ງ. ເຂົາເຈົ້າໄດ້ເຮັດທາງ ເພາະວ່າເຂົາເຈົ້າຈະຖືຫຼັກໄຟ ເຂົາເຈົ້າຢາກແກ່ຫຼັກໄຟຂຶ້ນຕາພັງເຊ ກໍຕ້ອງໄດ້ຈົກທາງໃຫ້ມັນດີ ໃຫ້ມັນງາມ ເພື່ອລົດຊິໄປໄດ້ກໍພໍແຮງນະ. ຕອນນີ້ກຳລັງຊິຍ່າງໄປເບິ່ງແຫຼະ. ຕອນນີ້ເວລາໜ້າຈະ 11 ໂມງທຸກຄົນເອີຍນະ. ມື້ນີ້ກະໄດ້ສອງວຽກ ໜ້າຈະແມ່ນຫຼາຍວຽກ ສອງວຽກນະ. ເຮົາກະໄດ້ຂຸດຂຸມແດ່ ແລ້ວກະທັງໄປເກັບເອົາກ້ອນຫີນ ກ້ອນຫີນກະເກືອບຫຼາຍໆກ້ອນເດ້ ເກືອບ 100 200 ກ້ອນນະ ເພາະວ່າເຂົາເຈົ້າຢາກເທພື້ນຂຸມຫັ້ນນະ. ຄົນເຂົາເຈົ້າໜ້າຈະລົງເບິ່ງ ເອົາ ລົງເບິ່ງລົດຈົກເຮັດທາງກ່ອນ. ນີ້ໆໆ ເຂົາເຈົ້າຈະກວາດຈະເຮັດທາງແບບນີ້ເລີຍ. ເອົາ ເພື່ອລົດຊິຂຶ້ນໄດ້ກໍບໍ່ແມ່ນງ່າຍ. ຖ້າວ່າລົດບໍ່ເຮັດກໍ ເຂົາເຈົ້າຈະແກ່ຂຶ້ນຫຼັກ ອາດຈະຂຶ້ນບໍ່ໄດ້ທາງ. ຕອນນີ້ເຂົາເຈົ້າກໍເຮັດກ່ອນນະ. ເພື່ອລົດຊິຂຶ້ນໄດ້ກໍພໍແຮງເຂົາເຈົ້າລົງທຶນ. ຖ້າວ່າຄ່າຈົງຄ່າຈ້າງນີ້ 10 ລ້ານ ເຂົາເຈົ້າບໍ່ເຮັດນະ ອັນນີ້ນະ. ເຂົາເຈົ້າກຳລັງເຮັດທາງ ຫຼືວ່າຂຸດທາງ ເຂົາເຈົ້າຊິຂຶ້ນມາຈຸດນີ້ແຫຼະ ຈຸດບ່ອນບ່າວເຄຍ່າງນີ້ແຫຼະ ແກ່ຂຶ້ນຫຼັກໄຟທຸກຄົນເອີຍ. ຄົນກໍໜ້າຈະເບິ່ງເຕັມນະ ຕາມພາສາຂອງຄົນບ້ານປ່າ ບໍ່ເຄີຍເຫັນລົດເຫັນລາງ ຄືບ່າວເຄກໍບໍ່ເຄີຍເຫັນ ຕ້ອງໄດ້ລົງໄປເບິ່ງເດີທຸກຄົນ. ເຂົາເຈົ້າຈະຈົກແບບ ໂອ້ ສ່ຳມືຄົນເລີຍ. ເອົາ ນີ້ແຫຼະນະທຸກຄົນເອີຍ ເຈີກັນວິດີໂອຕໍ່ໄປ. ບາຍບາຍທຸກຄົນ.